ເກົ່າ ແຕ່ ຕອນນີ້ປະກອບພັດລົມ CPU. ເປີດເພງໃຫ້ຊົມຊະ ມັນເລັ່ງເລີຍ ມັນເລັ່ງຄ່ອຍໆ. ຊາດແບັດກ່ອນ ຊາດແບັດກ່ອນ. ສາຍສາກມັນສີນີ້ເລີຍ. ເປັນຫຍັງ? ອ້າ ສີມັນເຫຼືອຊົມພູຂະໜາດເລີຍ. ຕອນຂີ້ເຈັດ. ຂອງອາຈານນັ້ນນີ້ ອາຈານ ຈານລະຮ້ອຍບໍ່ໄດ້ ສອງນີ້ຊົ່ວແລ້ວອາຈານເນາະ ແປງມາບໍ່ໄດ້ທັງສອງດຽວ. ຕອນນີ້ເຮົາກຳລັງແປງຄອມພິວເຕີເນາະ ຄອມພິວເຕີເກີດອາການບໍ່ດີແລ້ວ. ນີ້ ມັນໃສ່ແລ້ວຫວາ? ນີ້ໃສ່. ປ້າ ເພງຄືເດີຊະ. ໂຊນທີ່ເຮົາເຫັນລົມສາມອົງສາ. ແມ່ນບໍ່? ໂອ້ ຄັກເນາະ. ສົມມຸດວ່າ ອາຈານ ຮະ? ອົກຫັກຫວາ? ອົກຫັກ ແຕ່ມັນແບບ ມັນອີ່ມນະ. ຫຼືວ່າອີ່ມແຮງ? ມັນອີ່ມມັນຫຍັງເນາະ ເຮົາຄຽວໆຕົວຖີບເລີຍ. ແຕ່ລະເພງກໍມີປະຫວັດພ້ອມ. ຕອນນີ້ເຮົາເຮັດມີສອງໜ່ວຍ ມີໜ່ວຍນີ້ເນາະ ໜ່ວຍທີສອງ. ມີຕົວຖີບໄປແຫ່ທຽນເດ້ຊັ້ນ. ມັນສິ້ນໄປລະ. ອໍ ເຂົາວ່າຜີຫຼອກກໍດີ ແຕ່ລູກນ້ອງວ່າເອົາຫົວເຮືອນໄປ ເຮົາຍັງບໍ່ຢ້ານເນາະ. ແຕ່ຈິງຄົນຢ້ານຊິຕາຍ ປຸ້ນຫົວໃຈມັນຢູ່ໃນສານ ກ່ຽວ ມັນບໍ່ສັ່ນແນວໃດມາເລີຍ. ປານນັ້ນບໍ່? ຂີ່ຖີບໄດ້ລົດຈັກຄືມືໄຄແລ້ວບໍ່? ພໍຊິໄວເດ້. ມັນທາງຫົກສາຍກັບທາງແດງກໍທາງຫີນແຮ່ ບົນທາງຢາງຄືມັນ ເອົ້າ. ເຂົ້າອີກ ອີກເນາະ ອີກເນາະ. ຕົວນີ້ເຮົາປະກອບຕົວນີ້ຂ້າງໃນແລ້ວເນາະ ຍັງເຫຼືອແຕ່ຕະຂຽບຝາປິດຫຍັງຫັ້ນ ເຮົາຊິລອງເທສລອງເບິ່ງວ່າ ເຮັດຫຼາຍແລ້ວ ປຶ້ມ ເຮັດໄວບໍ່ ຈັກໜ້າ. ມານີ້ ຂໍປົດລົງກ່ອນນະ. ເຮົາຊິມາລອງຕໍ່ໜ້ອຍໜຶ່ງ. ໜ້າປົກ ແຕ່ມັນໄດ້ຂຽນນະ ແຕ່ຄວາມເຫັນໃສ່ບໍ່ ມັນໜ້າປົກ ຖາມເພິ່ນ ເຫັນບໍ່? ເພິ່ນຂຽນ ຂຽນໃຫ້ ຕົວນີ້ມັນໂລໂກ້ ຕົວນີ້ມັນໂຕ ມັນກໍແບບມີຊື່ມີຫຍັງເດ້ ຂຽນຊື່ມາໃຫ້ຄົນໃສ່ ຄືຄົນເຈົ້າຂອງປຶ້ມນີ້. ແລ້ວຂຽນໃຫ້ ແລ້ວຕ້ອງການແນວໃດ? ເອົາເຮັດບົດລາຍງານ 20 ໜ້າໄດ້ຢູ່ ຮອດ 100 ແລ້ວ ຫ່ວຍ ໂດນປຣິນເຕີ. ໂອ້ຍ ພະຍາຍາມທີ່ເປັນໜ້າທີ່ສອງໜ້າເພິ່ນເນາະ ທີ່ເປັນໜ້າດຽວມັນໄວໂພດເນາະ ງ່າຍໂພດ. ໝໍປຶ້ມໜ້າດຽວ ປີນທາງ. ເຮັດຫົວປຶ້ມໃຫ້ມັນງາມ ໃຫ້ມັນເພີເຟັກແທ້ ແລ້ວມັນເຮັດເປັນສອງໜ້າ. ແລ້ວເຮົາຊິລອງປ່ຽນເບິ່ງເນາະ ອາການມັນເປີດບໍ່ຂຶ້ນ. ໄດ້ແລ້ວ ແຕ່ວ່າງາມງ່າຍເນາະ ແຕ່ວ່າໜ້າດຽວເລີຍ ຫ້າໃບ ແລ້ວໃຫ້ມັນນ້ອຍແທ້ ງາມແທ້ ແລ້ວມັນເປັນສອງໜ້າ. ພະຍາຍາມປີ້ງເຄຍຫຍັງແລ້ວແຕ່ເຮົາລອງເບິ່ງ ແຕ່ວ່າຢ່າລືມຂຽນໝາກໜຶ່ງໝາກສອງເດີ ເລກສອງໃສ່ ຢ່າລືມຕອນເຮົາຂຽນແລ້ວ ສັງເກດເບິ່ງຫົວປຶ້ມຫຍັງກໍແລ້ວແຕ່ ປຶ້ມບາງແຫ່ງ ປຶ້ມພາສາອັງກິດ ໃຫ້ຮູ້ວ່າໜ້າໜຶ່ງໜ້າສອງນະ ເຮັດເປັນເລກສອງ ຂຽນໃສ່ກ້ອງ. ຕິດໄວ້ນະຊະ. ແປັບຈົວ ເດີ ເອົາ ເປີດແປັບເດີ ຈົວ ເຄື່ອງມັນແປງຄອມຢູ່ການ ໄປຕົງ ໃຫ້ຊ່າງໄຟຟ້າແປງຄອມພິວເຕີໄປກ່ອນ ເອົາແນວຈອດ ກົວມາຈອດ ອັນນີ້ບໍ່ແມ່ນແນວຈອດເນາະ ເຄື່ອງອາໄຫຼ່ ຖ່າຍອາໄຫຼ່. ເປັນຫຍັງ ມັນຂັນ ຊີຢູ ແມ່ນບໍ່ລະ? ໜ່ວຍນີ້ໄດ້ແລ້ວເນາະ ໜ່ວຍນີ້. ລາເຮົາຈະໃສ່ ເຮົາຂວ້ຳຄອມພິວເຕີລົງ. ຕົວນີ້ນະ ເວລາເຮົາໃສ່ ເຮົາຕ້ອງເຊັກວ່າມັນຕົງຫຼືບໍ່ນະ.